ດີອາຈານ, ນ້ອງຊື່ປູນາ ພັນຫົງສາ ເປັນນັກສຶກສາການແພດປີ 1. ວັນນີ້ນ້ອງຊິມາສາທິດກ່ຽວກັບທັກສະການກວດລະບົບຫາຍໃຈ. ກ່ອນອື່ນເຮົາຈະໄປເຂົ້າຫ້ອງເຈັບ. ສະບາຍດີເອື້ອຍ, ນ້ອງເອງມີຊື່ວ່າປູນາ ພັນຫົງສາເດີ ເປັນນັກສຶກສາການແພດປີ 1. ນ້ອງເຂົ້າມາຫາເອື້ອຍໃນມື້ນີ້ ນ້ອງຊິມາຂໍອະນຸຍາດຊັກຖາມປະຫວັດ ແລ້ວກະຂໍອະນຸຍາດກວດຮ່າງກາຍໃຫ້ເອື້ອຍເດີ. ເອື້ອຍຊື່ຫຍັງແດ່? ຊື່ລິດາ. ອາຍຸຈັກປີ? 20. ມາແຕ່ບ້ານໃດ? ບ້ານສານໄຊ. ເອື້ອຍເຂົ້າມາດ້ວຍສາເຫດໃດເດ? ໄອ. ໄອມາຈັກວັນແລ້ວ? 2 ທິດ. 2 ທິດແລ້ວເນາະ. ໄອນີ້ໄອຊົ່ວຄາວ ຫຼືວ່າໄອເປັນປະຈຳ? ໄອເປັນປະຈຳ. ເປັນປະຈຳ. ໄອເວລາໃດ ຕອນເຊົ້າຫຼືຕອນແລງ? ຕື່ນນອນ. ຕອນເຊົ້າເນາະ. ໄອແຫ້ງຫຼືມີຂີ້ກະເທີ? ໄອແຫ້ງ. ໄອແຫ້ງເນາະ. ໄອລຽນຕິດ ຫຼືວ່າໄອແກ່ຍາວຫຼາຍນາທີ? ໄອແກ່ຍາວຫຼາຍນາທີ. ໄອແກ່ຍາວເທື່ອໜຶ່ງປະມານຈັກນາທີແຫຼະ? 5 ນາທີແຫຼະ. ໂອ້ ເຮັດແນວໃດອາການໄອຈຶ່ງເພີ່ມຂຶ້ນ? ຕາກພັດລົມ. ຕາກພັດລົມເນາະ. ເຮັດແນວໃດອາການໄອຈຶ່ງຫຼຸດລົງ? ກິນຢາແກ້ໄອ. ຢາແກ້ໄອ. ຢາແກ້ໄອນີ້ຊື້ເອງບໍ່ ຫຼືວ່າແພດໃຫ້? ຊື້ເອງ. ມີອາການອື່ນອີກບໍ່ ເຊັ່ນວ່າວິນຫົວ ປວດຮາກ ຫຼືວ່າຮາກຫຍັງຕ່າງໆ ແໜ້ນໜ້າເອິກບໍ່? ບໍ່ ມີແຕ່ສຽງແຫບ. ສຽງແຫບ. ບໍ່ໄຂ້ບໍ່? ບໍ່. ຜ່ານມານີ້ເອື້ອຍເຄີຍໄຂ້ ເຄີຍເຂົ້ານອນໂຮງໝໍບໍ່? ມີພະຍາດປະຈຳໂຕບໍ່ ເຊັ່ນວ່າວັນນະໂລກ ເບົາຫວານ ຄວາມດັນ ອີ່ຫຍັງຕ່າງໆ? ບໍ່ມີ. ຄອບຄົວເອື້ອຍເດ ມີຄົນເປັນພະຍາດປະຈຳໂຕບໍ່? ບໍ່. ເອື້ອຍແຕ່ງງານແລ້ວບໍ່? ຍັງ. ເອື້ອຍກໍໄດ້ດື່ມເຫຼົ້າດື່ມເບຍຢູ່ບໍ່? ດື່ມບາງຄັ້ງ. ສູບຢາຢູ່ບໍ່? ບໍ່ໄດ້ສູບຢາເນາະ ມີແຕ່ດື່ມເຫຼົ້າເບຍບາງຄັ້ງຄາວ. ຕໍ່ໄປເຮົາຈະມາເຂົ້າການກວດສີ່ທັກສະ ກໍຄືສັງເກດ ລູບຄຳ ເຝົ້າຟັງ. ຂໍອະນຸຍາດເອື້ອຍເດີ ເຮົາຈະສັງເກດເບິ່ງເຍື່ອເມືອກຕາວ່າເປັນແນວໃດ ເປັນສີເຫຼືອງບໍ່, ເບິ່ງການເໜັງຕີງຂອງປີກດັງ, ເບິ່ງຮິມສົບ, ເບິ່ງລີ້ນວ່າເປື້ອນບໍ່, ເບິ່ງເສັ້ນເລືອດຢູ່ຄໍວ່າຟູບໍ່, ເບິ່ງເອິກວ່າມີການຂະຫຍາຍອອກບໍ່, ເບິ່ງກະດູກໄມ້ຄານ, ເບິ່ງທ້ອງວ່າທ້ອງເບັ່ງບໍ່, ເບິ່ງປາຍມືປາຍຕີນວ່າກົບຈັງຄືໄມ້ຕີກອງບໍ່, ເບິ່ງວ່າຕອນໂຕມີອາການໄຂ່ບວມບໍ່. ສະນັ້ນເຮົາຈະມາລູບຄຳ ຟັງການສັ່ນສະເທືອນຂອງປອດ ແລະ ການຂະຫຍາຍຕົວຂອງປອດ. ຂໍອະນຸຍາດເດີເອື້ອຍເດີ ໃຫ້ເອື້ອຍກອດເອິກເດີ ແລ້ວກະນັບ ໜຶ່ງ ສອງ ສາມ ເດີເອື້ອຍເດີ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ແລ້ວເຮົາຈະມາເບິ່ງການຂະຫຍາຍຕົວຂອງປອດ ເຮົາຈະນັບຢູ່ກະດູກເອື້ອງທີ 10 ໃຫ້ເອື້ອຍປ່ອຍມືເດີ ຫາຍໃຈເຂົ້າອອກເລິກໆເດີ. ອີກບາດໜຶ່ງເອື້ອຍ. ໂອເຄ ແລ້ວເຮົາຈະມາເຄາະເບິ່ງ ດູຟັງສຽງຂອງປອດວ່າຜິດປົກກະຕິບໍ່. ແລ້ວເຮົາຈະມາຟັງສຽງປອດ ເຊິ່ງຟັງເບິ່ງຄວາມຜິດປົກກະຕິ ເຊິ່ງການຟັງແມ່ນຈະຟັງຢູ່ເຈັດຈຸດ. ຫາຍໃຈເຂົ້າເລິກໆເດີ. ແລ້ວນ້ອງກວດໃຫ້ເອື້ອຍແລ້ວ ແລ້ວມີແຕ່ແນະນຳໃຫ້ເອື້ອຍໄປພັກຜ່ອນເນາະ ເພື່ອລໍຖ້າຜົນກວດ. ການສາທິດຂອງນ້ອງແມ່ນຈົບພຽງເທົ່ານີ້. ຂໍຂອບ